ສະບາຍດີພີ່ນ້ອງໝູ່ເພື່ອນໝົດສູ່ຜູ້ສູ່ຄົນ, ນີ້ຊິພາທຸກຄົນມາເບິ່ງເຫັດເດີພີ່ນ້ອງເດີ, ເຫັດຕີນກັບແກ້ເນາະ. ແຕ່ວ່າບາງພື້ນທີ່ຈະເອີ້ນຈະບໍ່ຄືກັນເນາະພີ່ນ້ອງເນາະ, ບາງພື້ນທີ່ເອີ້ນບໍ່ຄືກັນເດີພີ່ນ້ອງເດີ. ແຕ່ວ່າແຖວນີ້ເຂົາເຈົ້າເອີ້ນເຫັດຕີນກັບແກ້ເນາະພີ່ນ້ອງເນາະ. ຍາມຝົນມັນມັກຈະມັກອອກເດີພີ່ນ້ອງເດີ, ຍາມຝົນມັກອອກເນາະ. ຂອນໃດມັນອອກ ແມ່ນອອກທຸກປີເດີພີ່ນ້ອງເດີ. ໂຕນີ້ກຳລັງອ່ອນໆເລີຍນີ້ພີ່ນ້ອງນີ້, ໂຕຂາວໆນີ້ ກຳລັງອ່ອນໆເລີຍນີ້, ເອົາໄປແກງເນາະ, ເອົາໄປເຮັດລາບກໍໄດ້ເນາະ. ລ້າງສະອາດແລ້ວກໍໄປເຮັດລາບກິນເນາະພີ່ນ້ອງເນາະ, ແຊບຄືກັນເດີພີ່ນ້ອງເດີ. ຜູ້ໃດແດ່ເຄີຍກິນນີ້? ແຕ່ລະພື້ນທີ່ເອີ້ນບໍ່ຄືກັນເນາະ. ແຊບໆ ເຫັດນີ້ກໍໄດ້ເນາະພີ່ນ້ອງເນາະ. ຕົວລຸ່ມມາແກ່ແລ້ວ, ດອກຕົວນີ້ບໍ່ແມ່ນເດີພີ່ນ້ອງເດີ, ດອກນີ້ເຫັດເມົາເນາະ, ບໍ່ແມ່ນເຫັດກິນເດີພີ່ນ້ອງເດີ. ໂຕຂາວໆນ້ອຍໆຫັ້ນເຫັດກິນເນາະ, ໂຕນີ້ມັນແກ່ແລ້ວນີ້ນະ. ນີ້ໂຕຂາວໆນີ້ກຳລັງອ່ອນໆເດີພີ່ນ້ອງ, ພໍດີກິນເລີຍນີ້ນະ, ພໍດີງາມໆເລີຍເດີພີ່ນ້ອງເດີ. ເຫັດຕີນກັບແກ້ເນາະ, ແຕ່ວ່າບາງພື້ນທີ່ເອີ້ນບໍ່ຄືກັນ. ໃຜແດ່ເຄີຍກິນເນາະພີ່ນ້ອງເນາະ, ໃຜແດ່ເຄີຍກິນເນາະ, ຄອມເມັນມາແດ່ເດີ. ຂອບໃຈເນາະ, ບາຍບາຍ.